ປ້າເຕີຍ ແກ້ວຕອງຕາ ອາຍຸ ເຈົ້າ 60 ປີ. ຄອບຄົວແມ່ມີທັງເບິດເຈັດຄົນ ແຮງງານຫຼັກສີ່ຄົນ. ແຕ່ກ່ອນນີ້ຊີວິດການເປັນຢູ່ທຸກຍາກແລລູກເອີຍ ເຮັດນາຫັ້ນເຂົ້າກໍບໍ່ກຸ້ມກິນ ເງິນກໍບໍ່ມີໃຊ້ ງົວຄວາຍກໍບໍ່ມີ ທຸກຍາກລຳບາກຫຼາຍປະການ. ບັດມາຮອດປັດຈຸບັນນີ້ຫັ້ນ ມີພັກລັດນຳພາ ຂັ້ນເທິງເຂົາສົ່ງເສີມໂຄງການເຂົາມາຊ່ວຍເຫຼືອຫັ້ນ ມີອາຊີບຕຳແພ. ຊິໄດ້ລິເລີ່ມຕຳແຜ່ນແພ ຕຳສິ້ນປະຈຳຊົນເຜົ່າ ເພື່ອພັດທະນາຊີວິດການເປັນຢູ່ຂອງແມ່ຍິງພາຍໃນບ້ານ. ເລີ່ມແຕ່ປີ 2008 ເປັນຕົ້ນມາ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ຮັບໂອກາດຈາກງົບປະມານຂອງໂຄງການ ເປັນຜູ້ຊີ້ນຳພາຍໃນບ້ານດິນດາກ ເພື່ອສ້າງເປັນກຸ່ມຕຳແຜ່ນແມ່ຍິງບ້ານດິນດາກ ທັງໝົດໄດ້ 15 ຄອບຄົວ ມີງົບປະມານຈາກໂຄງການແມ່ຍິງໃຫ້ມາ ຄອບຄົວ 1,300,000 ກີບ. ມາຮອດປັດຈຸບັນ ຊີວິດຄອບຄົວຂ້າພະເຈົ້າ ແລະ ສະມາຊິກໃນກຸ່ມ ຄ່ອຍໆດີຂຶ້ນເປັນກ້າວໆ. ປັດຈຸບັນໃນຄອບຄົວຂອງຂ້າພະເຈົ້າມີລາຍຮັບສະເລ່ຍ 550,000 ກີບຕໍ່ເດືອນ, ປີໜຶ່ງ 6,052,000 ຕໍ່ປີ. ຈາກບັນຫາທີ່ດີ ກຸ່ມຕໍ່ແຜ່ນຂອງຂ້າພະເຈົ້າກໍພົບຄວາມຫຍຸ້ງຍາກຫຼາຍ. ບັນຫາເປັນຕົ້ນແມ່ນທຶນຮອນບໍ່ທັນພຽງພໍໃນການສົ່ງເສີມການພັດທະນາໃຫ້ດີຂຶ້ນ. ອີກດ້ານໜຶ່ງ ອາຄານສະຖານທີ່ບ່ອນຕຳແຜ່ນບໍ່ມີວາງສະແດງ ແລະ ຕະຫຼາດການຂາຍທັນກວ້າງຂວາງ. ສ່ວນໃຫຍ່ແມ່ນອາໄສແຕ່ແຂກຈາກບ່ອນອື່ນມາຊື້ຊ່ວຍ, ຂາດບ່ອນສົ່ງຂາຍທີ່ເປັນຫຼັກ. ດັ່ງນັ້ນ ໃນອະນາຄົດນີ້ແມ່ນຈະໄດ້ປັບປຸງການຕຳແຜ່ນໃຫ້ມີຄວາມຫຼາກຫຼາຍ, ຫຼາຍຮູບ, ຫຼາຍແບບ, ຫຼາຍສີສັນ ເພື່ອເພີ່ມມູນຄ່າ ແລະ ປະສົມປະສານ. ຂໍຂອບໃຈ.